ຂີ້ເຫຍື້ອຕັນທໍ່ລະບາຍນໍ້າ ເປັນສາເຫດໃຫຍ່ທີ່ເຮັດໃຫ້ຖະໜົນຫຼາຍສາຍໃນນະຄອນຫຼວງວຽງຈັນຖືກນໍ້າຖ້ວມຂັງ, ໂດຍສະເພາະສີ່ແຍກໄຟແດງດົງໂດກ, ສີ່ແຍກທາດຫຼວງ ແລະ ຄ້ອຍໂພນຕ້ອງ. ດັ່ງຝົນຕົກເມື່ອວັນທີ 7 ຫາວັນທີ 8 ເດືອນສິງຫາທີ່ຜ່ານມາ, ຝົນຕົກບໍ່ເທົ່າໃດຊົ່ວໂມງ, ຖະໜົນໃນເຂດດັ່ງກ່າວນໍ້າກໍຖ້ວມທັນທີ, ເຊິ່ງເປັນສາເຫດທີ່ເກີດຂຶ້ນທຸກປີ, ຍັງບໍ່ທັນໄດ້ຮັບການແກ້ໄຂ. ດັ່ງເຈົ້າໜ້າທີ່ໂຍທາທິການ ແລະ ຜັງເມືອງນະຄອນຫຼວງວຽງຈັນ ກ່າວຕໍ່ RFA ໃນວັນທີ 12 ສິງຫາວ່າ. ປະລິມານມັນຫຼາຍເນາະ ມັນເຮັດໃຫ້ນໍ້າມັນໄຫຼບໍ່ທັນເລີຍ, ແຕ່ວ່າລົດຕໍ່າກໍຫຍຸ້ງຍາກໜ້ອຍໜຶ່ງເນາະ, ຂີ້ເຫຍື້ອເນາະ ຕັນທາງຫຍັງຫັ້ນນະ, ທາງນໍ້າໄຫຼຫັ້ນນະ ເປັນຖົງຢາງ ເປັນໃບໄມ້ຫຍັງຕັນປ່ອງນໍ້າໄຫຼລົງໃສ່ທໍ່ເນາະ, ກໍໄດ້ມີໜ່ວຍງານເຂົາລົງກວດກາເບິ່ງແຕ່ລະຈຸດເນາະ ແລ້ວກໍມີການອະນາໄມຕື່ມ. ຕໍ່ກັບບັນຫານໍ້າຖ້ວມຖະໜົນນະຄອນຫຼວງວຽງຈັນໃນຍາມຝົນຕົກໜັກນັ້ນ ເປັນມາຫຼາຍປີແລ້ວ, ແຕ່ກໍຍັງບໍ່ທັນມີການແກ້ໄຂ. ເມື່ອໃດຝົນຕົກແຮງ ຈຸດກໍເກີດນໍ້າຖ້ວມທັນທີ ແລະ ກໍເປັນຈຸດເກົ່າທີ່ເກີດນໍ້າຖ້ວມທຸກປີ. ດັ່ງປະຊາຊົນຜູ້ທີ່ໄດ້ຮັບຜົນກະທົບໄດ້ກ່າວຕໍ່ RFA ວ່າ. ເຈົ້າໜ້າທີ່ນີ້ກໍບໍ່ຮູ້ຄືກັນວ່າເພິ່ນຊິແກ້ແນວໃດເນາະ, ເພິ່ນເວົ້າເລື່ອງການລະບາຍນໍ້າ ມັນຍັງບໍ່ທັນໄດ້ເຮັດລະອຽດປານໃດ, ອັນນີ້ມັນຂຶ້ນກັບເພິ່ນເນາະ, ບາງທີທໍ່ອາດຈະນ້ອຍກວ່າປະລິມານນໍ້າທີ່ມັນຈະໄຫຼອອກທັນ, ຫົນທາງມັນຕໍ່າເນາະ, ຖ້າວ່າມັນລະບາຍທັນກໍບໍ່ໜ້າຈະຖ້ວມດອກເນາະ, ການສັນຈອນໃນບາງບ່ອນກໍຈະແລ່ນບໍ່ໄດ້. ສະພາບນໍ້າຖ້ວມຂັງ ເຖິງແມ່ນວ່າຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ມີໂຄງການທີ່ມີຊື່ວ່າຕ້ານແລ້ງຕ້ານຖ້ວມ ເພື່ອແກ້ບັນຫານີ້ສະເພາະນັ້ນກໍຖືກຍົກເລີກໄປແລ້ວ ເນື່ອງຈາກຕ້ອງໃຊ້ງົບປະມານສູງ ແລະ ປະຊາຊົນຫຼາຍພື້ນທີ່ທີ່ໄດ້ຮັບຜົນກະທົບຈາກໂຄງການນີ້, ທາງນະຄອນຫຼວງວຽງຈັນຈຶ່ງໄດ້ໂຈະການກໍ່ສ້າງໄປ.